ນ້ຳມັນໄຫຼຜ່ານມາເຕັມເບິດອັນນີ້ຫະ. ໂອ້ ມັນຕ່ຳເນາະ. ອັນນີ້ກໍຍັງໄຫຼຢູ່ທີ່ເຂົາບໍ່ໄດ້ອອກໄວ້ບ້ານນີ້. ອັນນີ້ກໍໄຫຼອີກ. ໄຫຼ ຈະໄຫຼອີກແຫຼະ ເຂົ້າມານີ້ວ່ານີ້ມັນຕ່ຳ. ປີຊ່າງອັນນີ້ໄປບໍ່ໄດ້ປູກເລີຍ. ຄານແຕ່ລະຄານລືມເບິດ ຄານມື້ອື່ນນີ້ແຫຼະຊິບໍ່ລືມ. ຈະປູກແຫຼະ. ລືມຄືກັນ. ນະ ລືມຄືກັນ. ເພິ່ນມາທວງຂອງໝູ່ນະຄືໃດ ຊ່າງຍັງບໍ່ປູກຢູ່ວ່າ. ເຮັດເຊົ້ານີ້ ເອົາວ່າ ອາມຽນນີ້ຍັງບໍ່ໄດ້ປູກເນາະ ວ່າຄານມື້ອື່ນອີກ. ມື້ອື່ນ ມື້ອື່ນ ມື້ອື່ນຢູ່ເລີຍ. ຄືຊິບໍ່ຕົກດອກຝົນນະ. ໂອ້ຍ ຢ່າຄິດ ທີ 27 27 ມື້ນີ້ຫະ. ມື້ໃດມັນເຊົາ? ຕົກຮອດວັນທີຊາວເທົ່າໃດ? ຮອດ 20 ຮອດ 30. ບໍ່ຕ້ອງໃຫ້ມັນເຊົາເລີຍ ມັນຕົກເລີຍຈ້ະ. ຈົນ ໂອ້ຍ ເຂົາບອກໃຫ້ເຈົ້ານະຂຶ້ນໄປບອກເທວະດາ ພໍແລ້ວ. ນາເຂົາກໍແລ້ວແລ້ວ ຕົກເອົາພຽງວ່າ. ນາກໍແລ້ວແລ້ວ ເຂົ້າກໍຂຽວເລີຍ. ເດ້ ລາວມາແລ້ວ ແມ່ຕູ້ແກ້ວ. ປ້າ ເມື່ອກີ້ນີ້ຄືເຫັນ ຄືໄດ້ຈັບອັນກະໄພ ຄືຊິດັງໄຟນີ້ ປິ່ນມາບັດນີ້ເຫັນຖືປັນເຂົ້າແລ້ວໄປໃສບາດນີ້ ເນາະ. ເຈົ້າ ຄືເພິ່ນຊິໜຶ້ງເຂົ້າຖ້າແມ່ຕູ້ເພິ່ນໄດ໋ເມື່ອກີ້ນີ້ຫະ. ໂອ້ໂຫ ຍັງເຖິງ ລູກເຂີຍຫຼ້ານີ້ເນາະ ລູກເຂີຍຫຼ້າສາວນາງນີ້. ຖາມອີ່ຫຼ້າຊິເອົາບໍ່ລະ? ບໍ່ໄດ໋ ເພິ່ນວ່າບາດນີ້ບໍ່ເອົາແລ້ວ ເຮົາບໍ່ມັກແລ້ວນະ. ເມື່ອກີ້ນີ້ລະຈັບກະໄພຄືໄດ້ວ່າຊິໄປຂຸດຈິລໍ ບໍ່ໄດ້ໄປຈ້ອຍ. ໄປທາງໃດມື້ນີ້? ຢູ່ ໄປລ້ຽງງົວຢູ່ນອກພຸ້ນ. ຝົນຕົກ ເມື່ອກີ້ນີ້ກະວ່າຊິມາປາດ ຟ້າເຫຼືອມຢູ່ ມາປົບໄປຢູ່ຮ້ານຂອງອີໜູຢູ່ທາງນັ້ນພຸ້ນ ແລ່ນ. ໄດ້ມັນເຫຼືອມແຮງນີ້ ມັນລົງໃສ່ພວກເພິ່ນນີ້ໝົດຍາວ. ນີ້ໝາເຮົາຕົນສະເດີດ ໄຟແສງໂຊລາເຊວມັນດູດເອົາແສງມັນ ມັນລົງມາທາງຊ້າຍ. ບໍ່ຮູ້ວ່າມັນລົງຢູ່ໃສ. ອ້າວ ປາກແຫ້ງໃຫ້ແສງນີ້ແບບຈ້າເລີຍຢູ່ຫວ່າງນີ້ນະ. ກວກໄວ້ ຢ່າໄປງ່າຍເດີ. ກວກໄວ້. ແມ່ນາງບໍ່ໄດ້ອັນນັ້ນເລີຍໄດ໋ ຈະວ່າຢູ່ໃນຕາລາງເຮືອນເຂົາຊາວນາ ປັດລົດຈັກໝູ່ອັນຜົວຊາວນູເດ້ ເປັນຫງາຍໄວ້ເປັນເງີງ. ໂອ້ ແມ່ນາງບໍ່ລອດ ບໍ່ລອດ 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 ແລ້ວກໍເລີຍແລ່ນໄປຢູ່ອັນບົນຮ້ານເຂົາຂາຍເຄື່ອງ ໄປລີ້ຢູ່ຫັ້ນກະອີ່ຫຼ້າ. ໂຈດປ້າ ແຮງ ແຮງແທ້ ເອົາໄປເລີຍກໍໄດ້. ຕອນມັນລົງນະມັນແຮງ ມີບາດໜຶ່ງແຮງກວ່າໝູ່. ບາດນັ້ນແຫຼະ ເຮົາກໍນັ່ງຢູ່ນີ້ແຫຼະ ມາໂດກໍນອນຢູ່ນີ້ ຈົນເຫັນແສງຢູ່ໃນຕຽງນີ້ນະ ຈົນມຶນໂລດ ກໍເໝາະມານີ້ກໍແລ່ນ ທັງຄົນທັງໝາ. ອັນນິກຊັນຜູ້ນ້ອຍໆນະກໍສະເດີດຂຶ້ນມາ ພາກັນຈັບອຸ້ມແລ່ນເລີຍ. ປ້າ ອີ່ຫຼ້າ ຄັນຢູ່ເຮືອນຫາ ຮ້ອງ ຄັນແມ່ນວ່າຢູ່ເຮືອນຜູ້ດຽວນະເນາະ. ໂອ້ຍ ຕາຍ ຢູ່ບໍ່ໄດ້ຫຍັງວະ. ເຫັນບໍ່ ແມ່ໄປດຳນາຢູ່ໃສຕອນນັ້ນນະ ຝົນຕົກແລ້ວ ໂອ້ຍ ເປັນຫ່ວງນຳລູກ ເພາະວ່າເປັນຄົນຢ້ານແຮງ ຄົນແບບ ຢ້ານຈົນເຫື່ອຢາງຕາຍອອກໂລດໄດ໋ ເພິ່ນຢ້ານ. ມື້ນີ້ກໍໄດ້ກອດໄວ້. ຄັນຢູ່ເຮືອນມາໃຄແນ່ ເອົາຜ້າຫົ່ມເອົາຫຍັງປິດ. ອັນນັ້ນແຫຼະເນາະ ຄືບໍ່ຕຽງວ່າແບບເປັນນາງງາມ ວ່າບໍ່ໄປຈາກແມ່ຊິໄປໄດ້ກໍວ່າ. ເຫັນບໍ່ ເມື່ອຢູ່ອັນນຳເຂົາບໍ່ຕຽງອາທິດດຽວນະ ຝົນຕົກບໍ່ໄດ້ກັບແມ່ ໂອ້ໂຫ ເປັນຫ່ວງແລ້ວວ່າ ຄົນຂີ້ຢ້ານ ຢ້ານແຮງ. ແມ່ນຫຍັງກະຢ່າ ຢູ່ໃສກະຢ່າ ຄັນຟ້າແຕກຟ້າເຫຼືອມນີ້ຂ້ອຍບໍ່ຢູ່ ກິນຫຍັງຂ້ອຍກໍບໍ່ກິນ. ຢາກແຊບແຕ່ຂ້ອຍກໍບໍ່ກິນ. ຂ້ອຍບໍ່ກິນເຂົ້າ ຂ້ອຍກໍບໍ່ກິນ ຂ້ອຍອົດເອົາຈົນພົ້ນເຊົາພຸ້ນ. ໂທລະສັບກໍຖິ້ມ ບໍ່ໃຫ້ຢູ່ຕິດກັບເພິ່ນອີກ. ເອົາໄປມ້ຽນແດ່ໂທລະສັບ ເຮົາມ້ຽນໃສວ່າເຂົາຊະນາຫົວລະຫົວຂວັນເພິ່ນ. ໂອ້ຍ ວ່າເຈົ້າຢ້ານປານນັ້ນ. ວ່າຂ້ອຍຢ້ານແລ້ວວ່າ ເຈົ້າບໍ່ຢ້ານເຈົ້າຍັງອັດຫູໄວ້ເພິ່ນວ່າ. ຖ້າຄົນເພິ່ນເວົ້າໄວຊະເນາະ. ນັ້ນແຫຼະ. ພັດເວົ້າພັດເດັກນ້ອຍຢູ່ ຫາກເວົ້າພັດສຽງຜູ້ໃຫຍ່ນະ. ໄດ້ຊີ້ນໝູໄດ້ອັນນັ້ນວ່າຕິ ມາພໍໄດ້ອັນນັ້ນ. ໄປຜູ້ດຽວເດ້ມື້ນີ້ ປະຢັດອັນນັ້ນ ປະຢັດຄ່າລົດ. ບໍ່ ຄັນຢາກໃຫ້ມັນແຮມໆຄັກໆ ແມ່ວ່າຫຍັບລົງ ຫຍັບລົງອີກ. ບໍ່ ຕອນເຈົ້າເອົາຂຶ້ນຢູ່ນັ້ນນະ ທຳອິດນະດັງໄຟແລ້ວມັນຕິດເດ້ ມັນຕິດ ເລີຍເອົາຂຶ້ນ. ແບບມັນແຮມໄວໄດ໋ ແບບເຮົາອັນນັ້ນ ແມ່ນາງກໍເຮັດແບບນັ້ນແຫຼະ. ນີ້ຕູ້ກໍບໍ່ແມ່ນເວົ້າດອກ ກໍໄດ້ຢູ່ ເຮົາໃຊ້ແບບວ່າດຳສີ່ຫ້າມື້ຫັ້ນ ຫຼືທິດໜຶ່ງນີ້ໂອເຄ ຄັນກາຍຫັ້ນແຫຼະ ບໍ່ເປັນກິນຄືເກົ່າ. ເປັນແຫ້ງລະດີກວ່າ. ແມ່ນ ເຮົາເອືອບມັນ ແບບນີ້ແຫຼະນະ ຍິບໆໆ ມາອີກແລ້ວ. ນັ້ນແຫຼະຍັງວ່າ ມັນບໍ່ເປັນແຮງອັນຕິນີ້. ໜ້າຕາຕາເວັນຈັກເປັນແບບໃດເນາະ. ບໍ່ຮູ້ ເບິດມື້ເລີຍມື້ນີ້. ໂອ້ ວ່າເປັນນຳນ້ອງກະແຕບໍ່ໄປນຳນີ້ບໍ່ ຂຸດຈິລໍຝົນໝົດມື້ອີກມື້ນີ້. ເອີຍ ວ່າຊິໄປແຫຼະ ບັດວ່າແຈ້ງມາ ບັດແຮງນຳລົງມາ. ແດດກ້າວດຽວມັນຢ່າ ເຮີ້ຍ ໄປແລ້ວ ເອີ້ນແມ່ເປື້ອນ. ກະເຫັນຕອນນັ້ນແຫຼະແດດຫັ້ນ. ເອີ ມັນຕ່ຳແຕ່ເອີຍນີ້ ກະອັນນັ້ນແຫຼະ ນີ້ໆ ເອົາກ້ອນບລັອກໃສ່ຊ່ຳນີ້ລະວິດ. ຊ່ຳນີ້ລະວິດນີ້. ແບບໂຕນີ້ບັດ ເຮົາຕ້ອງກໍ່ອອກທາງຫົວຄັນໄດໃຫ້ມັນວິດເດ້ ເພາະວ່າຝົນມັນຕົກໃສ່ຫົວຄັນໄດ ມັນກະພາເຂົ້າມາ. ເອີ ອັນນີ້ມັນຕ່ຳໂພດເດ້ຊະ ມັນພຽງກັບດິນເລີຍ. ແມ່ນ ແລະບາດນີ້ແຫຼະ ຍາມຝົນຕົກເນາະ ນ້ຳຝົນຫັ້ນນະ ມັນຊິໄຫຼແຮງກວ່າ ມັນກະຊິສອດມາໂລດແຫຼະ ເພາະວ່າ ຜູ້ໃດສູງໆ ໂຍງໆ ຄືບ່າວຍາວນະ ຢ່າມາເຮືອນເຮົານະ ຕ້ອງເຂົ້າຄົບເຮືອນເຮົາ. ເພາະວ່າມັນພຽງກັນເລີຍຫັ້ນນະ ດິນກັບບ່ອນອັນນີ້ຫັ້ນ. ຝົນຕົກມັນກະອັນນັ້ນຢູ່ແລ້ວ ກໍຝົນຕົກແບບຝົນຕົກລິນເລີຍນີ້ ຢູ່ກໍບໍ່ໄດ້ ຕາລາງນີ້ເນາະ. ຢູ່ໃນພຸ້ນແຫຼະ. ເອີ ຢູ່ໃນພຸ້ນແຫຼະ ເພາະວ່າອັນນີ້ມັນຊິແຊະ ມັນຊິປຽກເບິດແຫຼະແມ່ວ່າ. ນີ້ຄືປຽກແບບນີ້ໄດ໋ນີ້. ແບບມັນຕົກກາງເວັນຫັ້ນແຫຼະ ອັນຕົວນີ້ປັດອອກເດ້ ມັນກໍບໍ່ເປັນ. ປູນກໍເພື່ອມັນຊິແຫ້ງ ມັນກໍບໍ່ງ່າຍໃດ ເພື່ອມັນຊິແຫ້ງ ມັນຕ່ຳ. ໂອ້ ໄດ້ຕົກແລ້ວກໍແດດແທ້ເນາະ. ແມ່ນ ຄັນຕົກແລ້ວແດດແລ້ວແຫ້ງໄວ ມັນໄຫຼໃສ່ຂີ້ຕະໄພຍັງດີຢູ່ ຂີ້ຕະໄພຍັງໄດ້ອັນ ມີບ່ອນກໍ່ຂຶ້ນອີກນະ. ຄັນມັນແຫ້ງຄັບ ພຽງຫົວເຂົ່າໄດ້ນ້ຳໃນຫັ້ນນະ. ບໍ່ ລົງມາເບິດຈາກຫວ່າງນີ້. ເອີ ຕັ້ງປັກຕູ້ນີ້ກໍລົງໃສ່ ໄຫຼເຂົ້າໄປໃນເຮືອນຄົວທາງໃນອີກ. ອ້າວ ມັນຮົ່ວບໍ່ຊະ? ມັນອອກ ມັນອອກ ມັນອອກຫວ່າງ ໝ່ອງເຂົາຫຼົບ ຫຼົບ ຫຼົບແລ້ວພັບ ພັບກັບແລ້ວມັນເປັນປ່ອງໂລດແຫຼະ ເປັນປ່ອງຄືປ່ອງແບນນີ້. ເອີ ແມ່ນ ຢາກຄ້າຍໆຄືເຮືອນເຈົ້າຫັ້ນນະແມ່. ມັນສາດເຂົ້າແນວນັ້ນຫັ້ນນະ. ເອີ ມັນສາດເຂົ້າບ່ອນອັນນັ້ນຫະ ຫວ່າງຫຼົບນະ. ເອີ ມີແຕ່ຕັດກະປຸກສວນອອກເປັນຄຸສອງຄຸ. ປາຮະ ຄັນແມ່ນວ່າຊິເຈາະ ບັດນ້ຳທາງນັ້ນຊິໄຫຼເຂົ້າ ມັນກໍຄືເກົ່າ ນອກຈາກເຮົາ ມັນເຈາະບໍ່ໄດ້. ມັນເຈາະບໍ່ໄດ້ ມີແຕ່ຄັນວ່າ ຄັນເຮົາມີເງິນແລ້ວເຮົາເທຂຶ້ນອີກ. ແມ່ນ ເຮົາເທຂຶ້ນອີກຫັ້ນນະ ໃຫ້ມັນ ຂຸດມັນກໍບໍ່ໄປແລ້ວລູກເອີຍ ເພາະວ່າໂຕນີ້ມັນຊິຕ່ຳກວ່າດິນອີກ ເພາະວ່າທາງນັ້ນກໍ ເພາະວ່າທາງນັ້ນມັນສູງກວ່າເດ້ນີ້ຫະ. ຄັນແມ່ນວ່າບໍ່ເອົາຂີ້ດິນມາຖົມຢູ່ນີ້ ພັດເປັນໜອງຢູ່ນີ້ນະ. ກໍເລີຍລົງທຶນ. ແມ່ນ ເອົາດິນມາໃສ່ ແມ່ນ ຄັນບໍ່ຖົມມັນເປັນໜອງ ມັນກໍບໍ່ໄດ້ອີກ ບັດເອົາຖົມມັນບັດ ທາງນັ້ນບັດສູງ ທາງນີ້ບັດຕ່ຳ ບາດນີ້ເນາະ. ປົກກະຕິກໍຄັນເຮົາເທຂຶ້ນອີກປະມານວິດໂຕນີ້ຫັ້ນນະເນາະ. ບັດໂຕນີ້ບໍ່ວິດ ພໍດີ ວິດແບບສ່ຳເກີບເຈົ້າຫັ້ນນະແມ່. ແລ້ວບັດນີ້ ຄວາມສູງຄວາມນັ້ນນະ ສ່ຳເກີບເຈົ້ານະ. ເອົາ ເອີ ບໍ່ວິດກໍຢ່າມັນ ເຮົາຄ່ອຍກົ້ມໄປ. ໂຍ ເຮັດໄດ້ຊະ ນີ້ ໃສ່ກ້ອນບລັອກປະມານນີ້ກໍວິດນີ້ແຕ່. ນີ້ ໃສ່ກ້ອນໜຶ່ງນີ້ວິດນີ້ ສົມມຸດວ່າຫັ້ນນະ ເຮົາໃສ່ຊ່ຳນີ້ແລ້ວ ເຮົາເທ ເອົາກ້ອນບລັອກຕັນແບບຊີ້ ມັນກໍໄຫຼຄືເກົ່າແຫຼະເນາະ ເພາະວ່າມັນບໍ່ອັນ ຕັນໃກ້ກວ່າຊື່ໆ. ຈັກແລກຄັນເຮົາອັນນະ ເຮົາແບບເອົາປູນມາລວດຫັ້ນນະ ປະມານນີ້ແຕ່ເອີຍ ຫັກ ກໍຄືຈະເວົ້າມັນຕ່ຳ ອັນນີ້ເປັນຫຍັງ ອັນນີ້ປຽກໃຊ່ບໍ່ ອັນນີ້ຫະ ຝົນສາດບໍ່? ແມ່ນ ມັນສາດມາທາງເທິງເດ້ ແລ້ວມັນກໍຍ້ອຍລົງມານີ້. ເອີ ເຮົາຕ້ອງເອົາແນວຜ່າກ້າງ ເອົາພະຍາງຂັງ ຜັກບົ້ງບໍ່? ເອົາພະຍາງຂັງໄວ້ ເປັນໄດ້ປາຫັ້ນໃຫຍ່ເລີຍ. ໃຫຍ່ແຫຼະ ມື້ວານນີ້ ມື້ວານບໍ່ເຮີ້ຍ ເອີລີລາວຢາກຊື້ ບໍ່ມີສິ່ງຕິດໃຫ້ລາວນະ. ຕັກແລ້ວກໍເອົາໄປຕິດ ຊື້ເອົາຊະ ມີເງິນນະແມ່ເວົ້າ. ເອີ ນັ້ນແຫຼະ ໂຕນ້ອຍຫັ້ນເທົ່າໃດນະ ປະມານ 200,000 ປາຍນີ້ແຫຼະ ຫຼື 300,000 300,000 ປະມານ 500 ນະເນາະ. ແມ່ນ ປະມານ 500 500 ບາດ. ຖາມເບິ່ງນີ້ລະ 500 ຊື້ໂລດ. ຈັກໜ້ອຍນີ້ມີແບບວ່າມີຜູ້ຢາກຊື້ແຫຼະ ແມ່ນາງຊິບອກ ອັນກໍມາຊື້ ແບບຜູ້ເຂົາອັນນັ້ນ ມື້ອື່ນໃຫ້ລຸງແປ້ງຊື້ມາໃຫ້. ຊື້ມາໂລດ ຂຶ້ນເທິງ ມັນກະອັນນັ້ນຢູ່ ມັນງ່າຍຢູ່ ເຮົາມີຊິງ. ອຸກໃຈອັນດຽວເລີຍວ່າຊິເສຍຫຍ້າ ຝົນກໍຕົກ. ໂອ້ ມັນເສຍບໍ່ໄດ້ແລ້ວ ຝົນຕົກນະ. ຄືມື້ວານນີ້ ມັນບໍ່ຕົກຕອນແລງກໍພໍເສຍໄດ້. ຕົ້ນມ່ວງເຈົ້າຫັ້ນ ເຈົ້າຍາມນີ້ຫັ້ນ ເຈົ້າບໍ່ອັນນັ້ນເດີ ເຈົ້າເຮັດຄູນ ຄູນ ຄູນໄວ້ ຄູນຂຶ້ນເນາະ. ແມ່ນ ບັດຍາມແລ້ງລະຈັ່ງເຮັດອັນເປັນຂອບໄວ້ ຄືຄະນານີ້ ແລ້ວເອົາຝຸ່ນໃສ່ແລ້ວຫົດ. ບໍ່ຮູ້ວ່າເພິ່ນຝັງເລິກ ຫຼືວ່າເພິ່ນຝັງຕື້ນຜູ້ປູກກະ. ເບິ່ງ ໄປຫາເລາະເບິ່ງປານ້ອງກະແຕ ຊື້ຊິງໄວ້ໂລດ ແມ່ນາງຈັ່ງບອກໃຜແຫຼະ ບອກໃຫ້ເຂົາມາຊື້ ຢູ່ໃນບໍ່ປຽກບໍ່ ຢູ່ໃນນີ້ ປຽກແຕ່ຫົກ ບໍ່ ແມ່ນຫຍັງ ໄກ່ຫຼືນົກຢູ່ເຮືອນຢູ່ໃນຫະ ສີ ຮະ ສີ ອ້າວ ແຕ່ມັນ ຖ້າມັນຍ່ອຍໃສ່ ມັນ ຄັນຊິເອົາອັນນັ້ນລອກອອກພັດ ຍຸງເດ້ແຕ່ລະມື້ ເອີ ໂອ້ຍ ຄືກັນ ຄືກັນ ໃນເຮືອນກໍໄດ້ຈູດໄປນີ້ແຫຼະ ຈູດຄືກັນ ຈູດໄປນີ້ແຫຼະ ຢາອຸດຍຸງຫັ້ນແຫຼະປິວ ຈູດຄືກັນ ໃນເຮືອນແມ່ນາງກໍໄດ້ ຄັນບໍ່ຈູດຢູ່ບໍ່ໄດ້ນີ້ ຈູດແລ້ວຊ່ຳນີ້ຫະ ຈູດແລ້ວຄືກັນ ຄັນບໍ່ຈູດຢູ່ບໍ່ໄດ້ ນີ້ ໝາກບວບລາມໄປເບິດເລີຍ ເບິ່ງປານ້ອງກະແຕກ່ອນ ມາ ນ້ຳຂຸ່ນອຸ້ງລຸງບາດນີ້ ໂອ້ ມັນອັນນັ້ນ ເພື່ອຊິປ່ຽນນ້ຳນີ້ກະພໍແຮງອີກນີ້ເນາະ ສາມເທື່ອລະປ່ຽນ ມັນໃຫຍ່ແລ້ວ ມັນເປັນແບບຊີ້ແຫຼະນ້ຳນະ ແຕ່ວ່າມັນບໍ່ໄດ້ເປັນຫຍັງດອກປານະ ເອີ ດີ ຄັນມັນບໍ່ເປັນຫຍັງແລ້ວກະດີ ແມ່ນປາມັນໃຫຍ່ແລ້ວເນາະ ໂອ້ ບອກເຂົາຢູ່ ແມ່ນາງກໍວ່າມີ ວ່າເຮືອນນ້ອງກະແຕນະ ຄັນຜູ້ໃດຢາກຊື້ລະໄປຊື້ໂລດ ແມ່ນາງວ່າ ນາງວ່າຊິບອກໃຫ້ເຈົ້າໄປຊື້ຊິງມາໄວ້ແບບ ທີ່ແລກເຂົາລ້ຽງໃນໂທລະສັບກໍເປັນພັນນ້ຳສີນີ້ແຫຼະ ແມ່ນ ເພາະວ່າປາມັນໃຫຍ່ ມັນຫຼິ້ນນ້ຳ ມັນອັນນັ້ນຢູ່ແລ້ວ ມີແຕ່ເຫິງໆພຸ້ນແຫຼະຈັ່ງອັນນັ້ນອີກ ເຫິງໆຍັງປ່ຽນອີກ ເພາະວ່າເຂົາໃຫ້ປ່ຽນນ້ຳຫຍັງ ຢ້ານແບບປາເຮົາມັນເຍົາ ມັນອັນນັ້ນຊື່ ເພາະວ່ານ້ຳມັນຢູ່ເຫິງຫົວອາຫານເດ້ຊະ ປ່ອຍຜັກລົງປາມັນກິນ ບໍ່ມີຜັກຫຼອດ ຫົວອາຫານຫາມັນເປັນຢູ່ແລ້ວນ້ຳ ມັນຫາກຄັນເຮັດແບບເປັນບໍ່ອັນນັ້ນຫາງ່າຍໄດ໋ແມ່ວ່າເນາະ ແບບເຮົາເປັ່ງອອກ ບໍ່ປູນ ແມ່ນ ງ່າຍສຸດ ເປັ່ງນ້ຳ ເອົານ້ຳເຂົ້າ ແມ່ນ ເຮົາປ່ຽນນ້ຳດຸກໍໄດ້ນະ ເຮົາເປັ່ງເອົາ ອັນນີ້ຕຸຊະອອກນີ້ຕິ ຊ່ວງແບບ ມື້ນະຊະເຈັບເບິດແອວ ເອີ ເພື່ອຊິບົກນີ້ ປ້າ ມັນບໍ່ງ່າຍເດີ ໃຫຍ່ແລ້ວໂຫ ໃຫຍ່ເບິດແລ້ວ ໂອ້ຍ ແບບແມ່ນາງກິນແຕ່ກີ້ເດ້ເນາະ ມັນແທ້ ມັນແທ້ ໂຕໄຂ່ນະ ໂຕໄຂ່ກໍມີ ນີ້ຜັກ ໂຕນີ້ບໍ່ຕາຍເສີຍ ຜັກນີ້ແຫຼະນີ້ ເປັນຫຍັງ? ມັນໄດ້ເຄືອບວກຊິຂຶ້ນ ຕັດຖິ້ມແລ້ວເປັນໝາເທື່ອຫຼາຍໆ ຕັດໄປນຳໂລດ ຈົ່ງໄວ້ ຕັດຢູ່ກົກກ້ວຍ ເອີ ຈົ່ງມ້ຽນທາງພຸ້ນ ກົກກ້ວຍກັບ ກ່ອນຊິຕັດກໍເອົາຍອດມັນກິນກ່ອນ ຍອດມາເອົາໄປລວກກິນ ອັນນີ້ກໍຊວນມາກິນຊື່ກໍເປັນ ມ່ວງອີກຈັ່ງອັນ ໃຫ້ມັນກິນຕົວນັ້ນຫຼາຍ ບໍ່ແມ່ນໃບບັກມ່ວງກະຊໍ ອັນນີ້ຫະ ໃສ ໆ ໝາກມ່ວງຕົ້ນເດີແມ່ນາງ ຕົວນີ້ໄດ້ກິນຢູ່ໄດ໋ນະ ອັນນັ້ນແຫຼະວ່າຫັ້ນນະ ຫາດອກອີກແຫຼະ ເອີ ນີ້ເດ້ ດອກອີກແຫຼະ ສ້າງ ໂອ້ ບັກຖົ່ວກັບຜັກກົກດຽວເຄືອດຽວນີ້ ລ້ຽງນ້ອງກະແຕດີເນາະ ໝາກຖົ່ວນີ້ກໍໄດ້ ລ້ຽງດີເຮີ້ຍ ເປັນດອກອີກແຫຼະ ນີ້ ບາງທີປາດໂຕ ນີ້ ນີ້ ຜົວ ມັນເປັນໝາກໄມ້ ນີ້ ມັນຍັງນ້ອຍ ເອີ ມີເຄືອດຽວໄດ້ກາຍນະຕາຍເບິດເລີຍ ເອີ ໝາກຖົ່ວກຳພ້ານີ້ເນາະ ເປັນເສີຍ ໄດ້ກົງຫຸງກຳພ້າມາເລີຍນຳເຈົ້າລະ ໃຊ່ ນີ້ ດຽວອັນຕອນ ຂອງແມ່ນາງຄືກັນ ເຫຼືອກົກດຽວຄືກັນ ເຂົາວ່າແກງອີ່ຫຍັງເຂົາ ຈັກແມ່ນາງກະບໍ່ເຄີຍແກງ ອັນ ພີ່ຫຍັງກໍອັນນີ້ຫະ ອັນນະ ເຜືອກ ເຜືອກ ແມ່ນາງ ແກງລຳເຜືອກ ແມ່ນາງບໍ່ເຄີຍແກງ ອັນລຳຫຍັງຊັ້ນເຂົາກິນນະ ລຳທູນເນາະ ເຂົາກິນດິບກັບຕຳບັກຫຸ່ງ ເປັນດອກແລ້ວອັນນີ້ກະ ກົກນ້ອຍໆໜຶ່ງ ຈະເບິ່ງຂ້ອຍແດ່ ຂ້ອຍກໍຍັງນ້ອຍ ເອີ ເປີ ໝາກຖົ່ວ ເປັນໝາກເລີຍເຮີ້ຍ ເອີ ໃບມັນນີ້ເຮົາຕ້ອງຕັດຖິ້ມ ມັນຈະບໍ່ຫົກ ກ້ວຍນີ້ ຈຸ້ມນີ້ໃບງາມທີ່ສຸດໃນເຮືອນນີ້ ຈຸ້ມນີ້ງາມສຸດ ຍ່າທວດເຮົາຢາກໄດ້ກົກກ້ວຍອັນນີ້ນະ ຫໍ່ສົ້ມຊີ້ນນີ້ ຫ້ວຍ ກົກກ້ວຍຫຍັງ ຈະຄືກົກກ້ວຍໃນເຮືອນແມ່ນາງຄືກັນ ອັນນີ້ ກົກກ້ວຍສາມຫຼ່ຽມ ອັນນີ້ ໝາກຄືກ້ວຍທະນີ ໝາກຄືກ້ວຍທະນີ ໝາກອັນນະ ອ້າວ ຫວີອັນດຽວກັນເລີຍກັບກ້ວຍທະນີນະນີ້ ບໍ່ ເອີ ຫາກບໍ່ມີໃນຄືກ້ວຍທະນີ ບໍ່ ຢ່າປີໜ້າຊິເອົານຳ ປີນີ້ເອົາບໍ່ໄດ້ແລ້ວ ມັນວິດຍາມແລ້ວ ເດືອນ 6 ຢ່າໄປປູກ ອັນນີ້ຫາ ຄັນຊິຕັດຖິ້ມລະບອກເດີ ຂ້າໂປະກິນ ເອົາເກັບເອົາແມ່ມື້ນີ້ກະ ບໍ່ວ່າຊິຕັດ ບໍ່ວ່າຊິຕັດ ມັນແຕກແຮງຫຼາຍ ໄປອັນນັ້ນ ລວກ ເຈັບ ໄປລວກກິນ ບໍ່ຢ້ານເປັນງູມາຢູ່ ແມ່ນ ເບື້ອງນີ້ນະ ແມ່ນ ມັນຫົກແຮງແບບນີ້ເລີຍ ບໍ່ແມ່ນຫຍັງ ອັນນີ້ມີແຕ່ໝ່ອງຕູ້ຢອກຕູ້ເຢັນ ໝ່ອງມັນເປັນພືດ ໜູແມ່ ໂອ້ ກາງຄືນນີ້ໄລ່ກັນຍາວໆ ເພາະວ່າຂ້ອຍຂ້າສີ່ໂຕແລ້ວງູເຂົ້າມາໃນເຮືອນນີ້ ລູກມັນ ສະເພາະແຕ່ລູກມັນ ແຕ່ວ່າຍັງບໍ່ທັນເຫັນແມ່ ເພາະວ່າລາວຈັກວ່າງູຫຍັງ ງູອັນນີ້ລໍມັນຮ້າຍແຮງເດ້ລາວ ຄືງູອັນນັ້ນຫັ້ນນະ ງູອັນກັນດຳກັນຂາວບໍ? ງູກັນປອງບໍ? ກໍມັນຢາກອອກເຫຼືອງໆແດງໆ ບໍ່ແມ່ນ ໂຕມັນຢາກຄືງູເຊືອກພັດເລີຍ ແຕ່ມັນບໍ່ແມ່ນ ມີໄດ໋ ອັນໃນເຮືອນແມ່ກໍໄດ້ ເພາະວ່າມັນອອກມາແຕ່ປ່າເດ້ ແມ່ນ ລູກມັນດອກ ຊຳຄູ່ມື້ຄູ່ມື້ນີ້ ແມ່ນ ໃນເຮືອນນັ້ນກໍຂ້າເລີຍ ໆ ຫົກໂຕໄດ້ໃນເຮືອນ ໂອ້ ໃຄແຕ່ວ່າມັນບໍ່ຄົບຕີນ ມັນເກືອບໄປຄິວໂລດ ໂອ້ ຢູ່ໃນເຮືອນມັນສັດກໍໄປຫາ ເຮັບເອົາອອກໂລດ ອັນນີ້ຢ່າໃຫ້ມັນຫົກເດີ ອັນນີ້ຫັ້ນ ເອົາມ້ຽນທາງພຸ້ນ ທາງກົກກ້ວຍພຸ້ນ ມັນຫົກແລ້ວກໍບໍ່ດີ ມັນຫົກນີ້ແຫຼະ ມັນອັນຕະລາຍນີ້ ແບບນີ້ນີ້ ແຄມເຮືອນນີ້ ມື້ໃດແດດເສຍລະ ເອີ ໄຄແນ່ ມັນຕາຍໄປເລີຍ ແມ່ນ ຝົນຕົກລະບໍ່ຕາຍ ອັນ ມັນປະລາມມາຕິດກັບອັນນີ້ ເຮົາທາງໄປທາງມາບ່ອນອາບນ້ຳນີ້ແຕ່ ມັນຫົກນີ້ ອີຫຍັງ ເຂົ້າເຮືອນບໍ່ອັນນັ້ນນະ ອີຫຍັງ ປ້າ ມັນເຂົ້າຢູ່ໃນຫ້ອງ ເອີ ເຂົ້າແທ້ແຫຼະ ເຫງົາມັນຈົບ ເຫງົາດຽວ ມັນກໍຫ່ຽວໄປເອງມັນ ເອີ ສັບເຫງົາແລ້ວກໍຕາຍແຫຼະລູກ ຄືກົກກ້ວຍໄດ້ສັບຈົນຈ້ຳກະໂປງຄືເກົ່າໄດ້ ແມ່ນ ສັບໂລດ ເຫງົາມັນຫາ ນີ້ໆໆ ຍອດມັນນະ ສັບໂລດ ນາງມາ ມາເກັບ ຢ່າມັນໝາກຖົ່ວຫັ້ນ ສັບແຕ່ອັນນີ້ ສັບແຕ່ເຫງົາອັນນີ້ນີ້ ໄປເລິກກ້ວຍໝາກຖົ່ວນີ້ ບໍ່ຕ້ອນເຈົ້າທະນຸຖະໜອມ ຄືບໍ່ໄດ້ກິນໝາກຈັກທີ ມາຖິ້ມໄວ້ແນວນີ້ ບໍ່ໄດ້ເປັນກະຢ່າງກະຢ່າຍໄປ ສັບເອົາແຕ່ເຫງົາອັນໝາກບວບນີ້ລູກເອີຍ ອອກຖິ້ມ ໝາກຖົ່ວລະປະ ນີ້ບໍ່ສ່ຽວ ເຈົ້າຍັງບໍ່ຮູ້ໝາກຖົ່ວມາລ້ຽງລູກ ນີ້ ເຮົາມັກນີ້ ມັກໝາກຖົ່ວດຽວນີ້ນະ ຍ່າງກິນຢູ່ດອກ ກິນບໍ່ໄດ້ ກະເພາະຂຶ້ນ ບໍ່ ມັນເລີ່ມ ມັນລາມໄປຕາມທາງນີ້ ຢ້ານໄດ໋ນີ້ ມັນອັນນັ້ນ ທາງໂຕໄປອາບນ້ຳນີ້ຫັ້ນນະ ເສຍໃຫ້ມັນອັນນັ້ນ ແຖວ ກ່ອນມາເອົາ ເຮົາທາງໃນໜອງປາ ໄປນີ້ໄປ ແຖວເຮົາຊິໄປ ເຮົາທາງໄປທາງມາ ກາງຄ່ຳກາງຄືນ ມັນຍາກໄດ໋. ງູຫັ້ນໃນເຮືອນແມ່ນາງແຮງຫຼາຍ ມັນອອກມາແຕ່ປ່າ ເຂົ້າຮອດໃນຫ້ອງນ້ຳ ບາງທີງູກະບ່າເຂົ້າໃນເຮືອນເລີຍ ເຂົ້າໃນເຮືອນນີ້ ອັນນີ້ ແມ່ນ ລາຕີນໄປຕູ້ ຈັບມາອີກ ໂອ້ຍ ແມ່ນ ບໍ່ໄດ້ສົນນຳພະນຳຈົວໄດ້ວ່າເຂົ້າເຮືອນ ແມ່ນາງກະຂ້າຄືກັນ ຈັກແນວໃດແຫຼະ ມັນເຂົ້າເຮືອນແນວງູມັນມີພິດເນາະ ເຮົາກະຢ້ານຄືກັນເວົ້າ ເຂົ້າເຮືອນຄືກັນໃນຜັກກະຕູຫະ ເຮືອນແມ່ນາງ ມັນກໍປູກ ມັນຍ່າງມາທີ່ແບບ ອັນນີ້ນະ ຂອງເຮົາໄປເຮືອນເພິ່ນ ວ່າຂອງເພິ່ນໄດ້ແມ່ ບັດ ຂອງເຮົາໄປເຮືອນເພິ່ນ ຂອງເພິ່ນເດ້ ບໍ່ໄດ້ແມ່ນໄດ້ຂອງເຮົາ ອັນນີ້ເຄືອັນນັ້ນເດ້ ຂ້ອຍປູກແລ້ວມັນຍ່າງເຂົ້າໄປ ຄືຈັ່ງວ່າ ບໍ່ຢາກສອກກັນ ເອີ ດີຜັກບົ້ງກະພີ່ ບໍ່ມີຄົນກິນ ນີ້ແມ່ນ ເອີ ຈັກມື້ພານ້ອງກະແຕຕຳກິນ ຕຳກະປຸ້ນກິນ ໂອ້ຍ ມາຫາຜັກ ເອີ ມີດອກຍອດໃຫຍ່ຕິ ໃຫຍ່ແລ້ວ ມັນຫາກເຮັດໄດ້ ມີແຕ່ຜັກບົ້ງເບິດ ຜັກບົ້ງນີ້ ບໍ່ໄດ້ສັບມັນ ນີ້ ອາມຽນນີ້ກໍບໍ່ໄດ້ກິນແລ້ວນີ້ ດຽວຖ່ານມາຖອກໃສ່ ຖ່ານໝຸ່ນ ຖອກໃສ່ ຂີ້ງົວເດ້ໃນຄອກ ປາຈຸ່ມດຽວນີ້ນະ ອັນນີ້ກໍບໍ່ໄດ້ຊິກິນນີ້ຫາກ ກະແລມຮັກສາຢ່າໃຫ້ມັນຂຶ້ນນີ້ ຂະນັ້ນລະໄປຫາຕັດໄມ້ມາສັບໄວ້ລູກເອີຍ ບໍ່ໃຫ້ມັນຂຶ້ນເຮືອນເດີ. ຂຶ້ນເຮືອນພີ້ເປັນເຮືອນຜີສິງ. ເອົາອັນນະ ເອົາໄມ້ສາບໄວ້ ໄປຕັດໄມ້ມາແລ້ວສາບໄວ້. ອັນນີ້ຫາ ເຮົາກ່ຽວເຂົ້າຜູ້ໃດ ຫາກໃນເຮືອນແມ່ນາງເປັນດອກແລ້ວ. ພໍດີແຫຼະ ເຈົ້າເອົາໄດ້ລູກເຈົ້າມາກິນເປັນໝູ່. ເຮືອນແມ່ນາງເປັນດອກແລ້ວໃດ໋. ແມ່ນາງວ່າບັກບວບປີ ອັນນີ້ຫາ. ບັກບວບປີນີ້ມັນມີໝາກປ້ອມໝາກຍາວເລີຍເນາະ. ແມ່ນ ຂອງແມ່ນາງນີ້ມັນຊິບໍ່ແມ່ນປີແລ້ວນີ້ຫັ້ນ ເປັນດອກແລ້ວ. ແມ່ເຖົ້າແກ້ວວ່າບັກບວບແມ່ນໄຫຼມາແຕ່ເຮືອນລາວນະ ບັກບວບຍາວລາວວ່າ ເນາະ. ຫາກແມ່ນາງນີ້ບັກບວບປ້ອມແຊບກວ່າ ມັນຫອມ. ແມ່ນ ຫອມ ຫອມ. ບັດເຮົາຕົ້ມກໍບໍ່ຜານເລີຍນະ. ແມ່ນ ມັນຫອມ. ບັດເຮົາໜຶ້ງກໍບໍ່ໄດ້ນັ້ນ. ມີຂອງແມ່ນາງຫາ ມີ ມັນຫາເປັນດອກແລ້ວເດ້. ແຕ່ໃນອັນນັ້ນຫັ້ນເດ້ ແມ່ນາງປູກເຄືອໜຶ່ງໃນຫ້ອງນ້ຳເກົ່າຫັ້ນເດ້ ບໍ່ຮູ້. ເຫັນຢູ່ຍອດໃຫຍ່ ໆ. ເປັນດອກແລ້ວເດ້ຫາ. ເຫັນຢູ່. ວ່າເປັນດອກແລ້ວວ່າ. ເອົ້າ ປ້າປັນບັດວ່າ ຂ້ອຍວ່າຊິມາຂໍໜໍ່ໄມ້ນຳເຈົ້າ ສາວນາງ. ເອົາໜໍ່ໄມ້ໃນໃສ? ໜໍ່ໄມ້ນີ້ມັນບໍ່ມີ ມັນຢາກອອກແລ້ວ ດຽວນີ້ຫາມັນອອກເປັນຊ່ວງ ໜໍ່ໄມ້ຫັ້ນ ເບິດແລ້ວ. ມັນເບິດແລ້ວ. ໜໍ່ໄມ້ຢູ່ປ່າກໍຝົນຕົກໄປຊິບໍ່ອອກ. ບໍ່ມີ. ຄືກັນ ອຶດຄືກັນ. ຄັນຝົນແບບນີ້ຫັ້ນອຶດ ໜໍ່ໄມ້ມັນບໍ່ອອກ ຄັນຝົນນຳໆຫັ້ນ. ອັນນີ້ກໍພຸ້ນແລ້ວນີ້ ຝົນເອື້ອນພຸ້ນແລ້ວນີ້ ມັນຊິອອກອີກຊຸດໜຶ່ງ ໜໍ່ໄມ້ຫັ້ນ ແລ້ວກໍເບິດບາດນີ້ຫັ້ນ. ຮອບນີ້ມັນອອກເບິດແລ້ວເດ້. ຊິປະແມ່ນນີ້ກ່ອນ ໄປຫາແມ່ເຖົ້າແກ້ວກ່ອນ. ແມ່ນາງຊິປະແມ່ນນີ້ມາ. ເອົາຄືນເດີ. ເອົາໂລດ ໂລດ ກິນ ຈ້ຳ ໂຕເພິ່ນຮ້ອນອີ່ຫຼີໄດ໋ ກຳຜັກຈົນຢາກສຸກ. ຄັນເຮືອນຕົວເອງກໍມີເດ້ນີ້ຫັ້ນ ເພິ່ນຊິຕັດຖິ້ມ ສາວນາງກໍເລີຍເອົາ. ເອົາເກັບ ເສຍດາຍ ໃສ່ຕົວນັ້ນນຳເດ້ ແລ້ວກໍ ໂອ້ຍ ສ່ຳນີ້ກໍອີ່ມ. ໂອ້ຍ ກິນຜູ້ດຽວ ອີ່ຫຼ້າບໍ່ໄດ້ກິນ. ກິນຫຼາຍມັນບໍ່ແຊບ. ໃນເຮືອນແມ່ນາງກໍມີ ເປັນດອກເປັນນັ້ນເບິດແລ້ວ ຍອດບັກໃຫຍ່ບັກໃຫຍ່ ເປັນດອກ ໃກ້ຊິໄດ້ກິນໝາກແລ້ວ ຖ້າເບິ່ງ. ມື້ນະໄປເກັບໝາກແຂ້ງ ແຕນຕອດແຂ້ງ ໂອ້ຍ. ເກັບເອົາແລ້ວ ໝາກແຂ້ງນັ້ນກໍຈົນບໍ່ຢາກປານນີ້ແລ້ວກໍໄດ້ ດົກແຮງ. ປີໜ້າແລ້ວຊິປູກຜັກໃສ່ຄອກງົວ ແລ້ງທາງຂ້າງ ເບື້ອງໜຶ່ງເຮັດຄອກງົວ ເບື້ອງໜຶ່ງຊິປູກຜັກ ຄືຊິງາມບໍ່ເວົ້າ. ເຈົ້າຄືບໍ່ປູກຫວ່າງເກົ່ານະຜັກ? ບໍ່ ມັນອັນນັ້ນ ມັນບໍ່ງາມແຫຼະ. ເຈົ້າຂອງດິນຂີ້ຖີ່ເນາະ. ຈັກແຫຼະ ອັນນີ້ກໍດິນເຂົາຄືເກົ່າ ມັນບໍ່ງາມ ເຮົາປູກດຸເດ້ ມັນຕ່ຳແຮງນະຫັ້ນ. ອັນນີ້ມັນເປັນໂພນ ແລະ ອີກຢ່າງຄອກງົວ ມີຂີ້ງົວເດ້ຊະ ມັນຊິງາມນຳນັ້ນແຫຼະ. ມັນເປັນໂພນ ນະຫັ້ນ ແມ່ນາງປູກຜັກກະແຍງໄວ້ ບໍ່ໄດ້ໃຊ້ແບບແກງໜໍ່ໄມ້ຍາມຈຳເປັນຫັ້ນ ບໍ່ໄດ້ໃຊ້ຫຍັງ. ມື້ນີ້ບໍ່ເຫັນງົວນ້ອຍສາມໂຕພຸ້ນເນາະ. ບໍ່. ຈັກໄປໃສ? ບໍ່ເຫັນບໍ່? ຂ້ຽວເຄື່ອງນາງໝວຍຈົນຖິ້ມເລີຍ. ສາມໂຕນະບໍ່ເຫັນເລີຍ. ມັນກິນຄືເປັນຕາແສບ ປາດໄວ້ໃນຫົວເດ້ ເສືອອາຍວ່າມັນເຮັດຫ້ວຍ. ງົວແມ່ນາງ ສອງສາມໂຕ ງົວແມ່ນາງກໍຕິດນຳງົວລາວ ປີໜຶ່ງລະຕິດກິນຄືກັນ. ບໍ່ໄດ້ກິນແລ້ວບໍ່ດຽວນີ້? ດຽວນີ້ຄືວ່າໄຄແນ່ແຫຼະ ຫາກຍັງແຕ່ແມ່ມັນກັບໂຕໜຶ່ງ ອັນໂຕແມ່ນາງຫັ້ນຍັງຢາກອັນນັ້ນ ໂຕນ້ອຍມັນບໍ່. ບາງໂຕກໍ ງົວໂຕນ້ອຍ ມັກກິນເຂົ້າໄດ້ ເຂົ້າສຸກນີ້ປັ້ນໃຫ້. ບໍ່ ແມ່ນາງຈົນວ່າ ວ່າງົວນີ້ເນາະ ວ່າແປກເຮີ້ຍ ແບບດຽວກັບຄົນ ໄປນຳງົວໂຕໃດມັກກິນເສື້ອຜ້າ ມັນກໍກິນນຳກັນ. ເອົາ ກໍຄື ເຫັນໝູ່ເຮັດແລະເຮັດຄືກັນ. ກິນເຫຼົ້າ ຄັນແມ່ນວ່າຄົນເຮົາບໍ່ກິນເຫຼົ້ານີ້ ໄປນຳໝູ່ມັນກໍກິນຫາ. ນັ້ນແຫຼະ ວ່າງົວກໍແບບຄົນເດີ ວ່າຫົວແຫຼະ ເວົ້າແລ້ວກໍໄດ້ ໂອ້ ວ່າອັນຕະລາຍແຮງ. ມາຖາມໄຖ່ນ້ອງກະແຕ ອີ່ຫຍັງ ກະດູກໝູ ແລ້ວກະຊີ້ນໝູໜ້ອຍໜຶ່ງເດ້ນີ້ ນີ້ ແລ້ວກັບກະດູກໝູ ພໍໄດ້ປັນກັນກິນ ຜູ້ລະເລັກຜູ້ລະນ້ອຍ ເຮັດໄດ້ແຫຼະ. ຄິດວ່າລາວກະຄົນເຖົ້າ ມີຜູ້ຫາ ສົງສານຊີ້ແຫຼະ ແມ່ນາງເຫັນແບບ ອັນນັ້ນແລ້ວມື້ນະ ບໍ່ມີຜູ້ຫາ. ມື້ນັ້ນຫຼານລາວ ບໍ່ແມ່ນຈັກລາວກິນບໍ່ຈັກ ເຮົາກໍລືມບອກ ບັກທິງລົງນ້ຳ ລາວກໍຄຸຍຫັ້ນນະ ຈັກລາວກິນບໍ່ກິນບໍ່ຈັກ ກໍລືມບອກ ມື້ນັ້ນເນາະເຮີ້ຍ. ຈ້າ ຝາເຄາະລະລາຍເຕືອນ. ຂະໜາດ ມັນໃຫຍ່ມາກ ເທື່ອ ໂພດໂພແລ້ວລາວກໍໄດ້ແບບນີ້ແຫຼະ ແລະອີ່ຕົນແບບຄົນເຖົ້ານະ ຊີວິດຂອງເຮົາກໍຈັກຊິເປັນແບບໃດຂ້າງໜ້າຕໍ່ໄປນະ. ແຕ່ແມ່ນາງລະຄິດແບບນັ້ນ ກັບອີກໜຶ່ງມາ ໜຶ່ງມາຄົນເຖົ້າ ສອງມາເດັກນ້ອຍ ແບບເຂົາບໍ່ມີທາງໄປຫັ້ນນະ ສົງສານ. ຄືອັນນັ້ນກໍມັນແບບບໍ່ຮູ້ຫຍັງເນາະ. ນ້ຳຖ້ວມເບິດເລີຍນີ້ເນາະ. ປູນໄດ້ນີ້ນະ ປູນໄດ້ນີ້ຫັ້ນນະ ເປັນຂີ້ດິນເລີຍພໍ່ແມ່ພີ່ນ້ອງ. ເຮົາເຮັດສາມຂັ້ນເດ້. ອັນນີ້ໄດ້ສາມຂັ້ນ ປະຂັ້ນຕ່ຳເນາະ. ມັນບໍ່ໄດ້ສອງບາດນີ້. ຢູ່ເທິງຫັ້ນປິດເລີຍ ຢູ່ເທິງຫັ້ນບໍ່ນອນ. ໂອ້ ນອນຢູ່ລຸ່ມ ມັນສຳບາຍເນາະ ສຳບໍ່ ມັນສຳບາຍອີກຢ່າງ ຫ້ອງນອກຫ້ອງນ້ຳສະບາຍ ເຮົາຢູ່ລຸ່ມພຸ້ນແຫຼະ ບັດລູກໃຫຍ່ພຸ້ນແຫຼະ. ບັດເຮົາຂຶ້ນນອນເທິງ ບັດປວດຖ່າຍ ບັດຢ້ານເດ້ ບັດຕອນເດິກນະ ບັດຊິລົງມາເນາະ. ບັດຊິລົງມາ ຄືບັດຄິດວ່າ ມີແນວຊິຈອມກໍໃນຫົວຄັນໄດບໍ່. ຂະໜາດຢູ່ໃນເຮືອນເກົ່ານະແມ່ ໃຫ້ເວົ້າໃຫ້ຟັງ ເຮົາຄິດຢ້ານນະ ປວດທ້າຍເນາະ ເມື່ອບັດເປັນວັນສິນ ພັດຢ້ານນີ້ ລົງໄປ ໂອ້ ມີແນວຊິຈອມແຂ້ງກູລົງເລີຍບໍ່ຈັກວ່າ. ແມ່ນາງກໍຄືກັນ ກັບແບບຢູ່ເຮືອນສູງ ຄິດໄປນັ້ນແຫຼະ ຄິດຢ້ານ ແບບມັນສຽວໆຫັ້ນນະ. ແບບເຮົາໄປເຮັດວຽກນີ້ກໍນອນເຮືອນດິນເນາະ ບັດໄປມາຢູ່ເຮືອນຕົວເອງ ປ້າ ຕົກລົງກາງຄືນນີ້ມັນຊິບໍ່ມີແນວຈອມກູບໍ່ວະ ຄິດຢ້ານແບບນັ້ນນະ. ລາວຢູ່ເທິງລະປະບໍ່ໄດ້ນອນ ພຸ້ນແຫຼະ ບັດເພິ່ນໄດ້ລູກພຸ້ນແຫຼະເນາະ ພໍ່ແມ່ພີ່ນ້ອງ. ຈັ່ງແຫຼະ ໄດ້ລູກ ຊິຢູ່ລຸ່ມຫຼືຢູ່ເທິງ. ບັດລູກເຂົາໃຫຍ່ພຸ້ນແລ້ວ ວ່ານາງກໍໄດ້ ໄດ້ລູກ ລູກນ້ອຍຫັ້ນຢູ່ລຸ່ມຄືເກົ່າ ເຊື່ອໂລດ ແຮງບໍ່ຂຶ້ນ ແຮງບໍ່ຂຶ້ນ ແຮງຍາກ. ບັດຫັ້ນກໍມີແຕ່ຊິຕາກຜ້າອ້ອມລູກແລ້ວນີ້ ເຕັມຢູ່ວ່າຕິ ເຕັມຢູ່ດຽວນີ້ຫະ. ຂະໜາດມື້ລູກຕຸກມາກະຍັງເຕັມເບິດເສື້ອຜ້າອ້ອມເບິດແຖວ. ມັນຕ້ອງມີແຕ່ຕາກຜ້າອ້ອມລູກແລ້ວບາດນີ້ ພຸ້ນແລ້ວ ປາເຂົາໃຫຍ່ພຸ້ນແລ້ວບາດນີ້ ເຂົາກໍນອນ. ໂອເຄ ເຮັດກິນຫຍັງມື້ແລງນີ້? ຈັກຊິຫຍັງ ຊີ້ນໝູຄືເກົ່າ. ໂອ້ຍ ເມື່ອຍແລ້ວ. ແກງໜໍ່ໄມ້ບໍ່ເວັນນີ້? ຫາແກງໜໍ່ໄມ້ເຮົາພັດບໍ່ມັກໃສ່ນີ້ນະ. ປ້າ ຄັນແມ່ນາງ ແມ່ນາງເກັບໃສ່ໄດ້ນີ້ ແກງໜໍ່ໄມ້ແມ່ນາງໃສ່ຕະຫຼອດ. ໃສ່ໝາກມັນນີ້. ເອົາໄປຊື້ເຄື່ອງແກງຫັ້ນເດ ແບບຂົ້ວໃສ່ຊີ້ນໝູຊີ້ນຫຍັງກໍໃສ່ ແມ່ນາງມັກ ແຕ່ອີ່ຫຼ້າເພິ່ນບໍ່ກິນ. ນາງງາມ. ໂດຍ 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 ໂອເຄຈ້ະ. ນີ້ຈະມາກິນໂຕໃດ? ພໍ່ແມ່ພີ່ນ້ອງ ມັກ ອັນນັ້ນກໍມັກຄືກັນ ໂຕນີ້ກໍແຊບຄືກັນ. ໂຕນີ້ນະມັນຫຶນໆ ຄືນ້ຳ ຄືນີ້ ເອົາແບບນີ້ໄປປູກນະແມ່ນີ້. ຫຶນໆ ແບບອັນນັ້ນ ນີ້ກໍໄດ້ນີ້ ຮາກມາ ເຮົາແບບກິນກຸ້ງລະແຊບນີ້ ຄັນກິນນັ້ນລະມັກໂຕນີ້ແມ່ນາງ ໂຕນີ້ ໂຕນີ້ຜັກອັນນັ້ນແຊບກວ່າ ໂຕນີ້ແຊບອີກຄົນລະຢ່າງ ແລ້ວແຕ່ຜູ້ມັກ. ໄປຫາເຫັດມາແກງເດີ ຊິເກັບຜັກອີ່ຕູມາໃຫ້. ຜັກອີ່ຕູກໍບັກຫຼາຍໜຶ່ງ ຈັກຊິໄປຫາໃສເຫັດກໍໄດ້ ໄປບ້ານນີ້ກໍເຫັດຈົນເປື່ອຍຄາກະຕາ ເຂົາໄປໄດ້ຫຼາຍ ແມ່ນາງໄດ້ໜ້ອຍໜຶ່ງ ໂອ້ ເມື່ອຍເດ້ວະ. ຂີ້ຕໍ່. ມື້ນີ້ເຂົາໄປເຂົາກໍໄດ້ພຸ້ນລະກະຕາອີກ ໄປບ່ອນເກົ່າ ແມ່ນາງ. ໂອ້ ຟັງເບິ່ງກ່ອນ ວ່າບໍ່ໄຫວດອກແຕະ ໂອ້ຍ ເຊົາ ກໍໄປຫາເຫັດ ອັນຈະໄປບໍ່ລອດ ໄກແຮງ. ອັນກໍຂຸດຈິລໍຊະເນາະ. ໄກແຮງ ຂຸດຈິລໍ ຄັນຝົນບໍ່ຕົກ ຂຸດຈິລໍ. ບໍ່ຕົກ ບໍ່ຕົກ. ຊັ້ນພໍ່ແມ່ພີ່ນ້ອງມາຖາມໄຖ່ນ້ອງກະແຕ ເພິ່ນວ່າເພິ່ນໄປເອົາຢາບຳລຸງມາກິນ ໄດ້ຫຍັງມາກິນແຕ່ຊິໂນ ເພິ່ນໄປຊິໂນມື້ນີ້ຫະ ເພິ່ນໄປອັນນະ ເພິ່ນໄປຊິໂນ ເພິ່ນໄດ້ຊີ້ນໝູ ພໍ່ແມ່ພີ່ນ້ອງ. ອ້າວ ສຳລັບຄລິບນີ້ກະເນາະ ກໍຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ແລະ ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງມີຄລິບເຮັດລົງໄປເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມາຖາມມາໄຖ່ນ້ອງກະແຕເພິ່ນ ມື້ນີ້ກໍໄດ້ ນາງກະຊິໄປຫາຍາຍແກ້ວເລີຍ ພໍ່ແມ່ພີ່ນ້ອງ ໄດ້ຊີ້ນໝູກັບລູກໝູໄປໃຫ້ລາວ ເພາະລາວໄດ້ກິນ ນ້ອງກະແຕເພິ່ນມີຢູ່ ສາວນາງບໍ່ໃຫ້ ເພິ່ນມີກິນຢູ່ແລ້ວບໍ່ໃຫ້ ໃຫ້ຍາຍແກ້ວ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ສາວນາງກໍຊິລາໄປແລ້ວເດີ ພໍ່ແມ່ພີ່ນ້ອງ ຕົວໃດເວົ້າຜິດກໍຂໍໂທດຂໍອະໄພ. ສຳລັບຄລິບນີ້ກໍຊິຈົບໄວ້ຊ່ຳນີ້ ກາບສະບາຍດີ.